ທຸກຄົນ ຕອນນີ້ນ້ອງຄິວ ກູ້ໄພຊາວເມືອງລ່ອງແຈ້ງ ອາຍຸນ້ອຍທີ່ສຸດພຽງ 15 ປີ ໄດ້ມາເຈີກັບຄຸນຊາຍເລັງ ແລ້ວກໍອາຈານຕິງລີ ຢູ່ທີ່ວຽງຈັນ ໄດ້ເຂົ້າຮ່ວມປະຊຸມພາລະກິດຄັ້ງນີ້ນຳອີກດ້ວຍ ຖືວ່າສຸດຍອດຫຼາຍ ນ້ອງຄິວ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ເຊິ່ງມີເລື່ອງລາວຂໍ້ມູນຂ່າວສານຄວາມຄືບໜ້າ ກ່ຽວຂ້ອງກັບທີມງານກູ້ໄພໄທ ແລະ ກະລາວ ປັດຈຸບັນນີ້ໄດ້ມີການນັດໝາຍກັນຢູ່ນະຄອນຫຼວງວຽງຈັນ ແລະ ກະບໍ່ຄິດບໍ່ຝັນວ່າໜຶ່ງໃນນັ້ນທີ່ຈະໄດ້ເຂົ້າຮ່ວມປຶກສາຫາລື ນັ້ນກະຄືນ້ອງຄິວ ອາຍຸພຽງແຕ່ 15 ປີເທົ່ານັ້ນ. ເຊິ່ງນ້ອງຄິວເປັນໃຜມາຈາກໃສ ຫຼາຍຄົນກະຄົງຈະບໍ່ຮູ້ ແຕ່ວ່າຫຼາຍຄົນກະຄົງຈະຮູ້ແລ້ວ. ຕອນທຳອິດຂ້ອຍກະເຄີຍເຮັດຄລິບກ່ຽວກັບນ້ອງຄິວ ແຕ່ຕອນນັ້ນບໍ່ຮູ້ວ່າເພິ່ນຊື່ນ້ອງຄິວ. ຂ້ອຍກະຄິດວ່າເປັນກູ້ໄພມາຈາກປະເທດໄທ ຄິດວ່າເປັນລູກ ເຂົາເອີ້ນວ່າ ຄິດວ່າເປັນຫຍັງເກາະ ລູກສິດຂອງອາຈານສຸລະພົງ. ຄວາມຈິງແລ້ວບໍ່ແມ່ນ ນ້ອງຄິວນີ້ເປັນຄົນເມືອງລ່ອງແຈ້ງເອງ ແຕ່ວ່າເປັນຫຍັງນ້ອງຄືເກັ່ງແທ້? ອາຍຸ 15 ປີ ສາມາດຂຶ້ນເຂົາລົງເຂົາໄດ້ ທີ່ສຳຄັນຄືສາມາດຫ້ອຍໂຫນສະລິງໄດ້. ນ້ອງເກັ່ງມາຈາກໃສ? ຫຼາຍຄົນກະມີຄຳຖາມຢູ່ໃນໃຈ. ແຕ່ຄວາມຈິງແລ້ວ ອາຈານສຸລະພົງສອນພຽງແຕ່ 30 ນາທີ ເຫຼືອນັ້ນກະຄືໃຫ້ປະຕິບັດໂຕຈິງ. ໂພງຖ້ຳແຄບໆສ່ຳນີ້ ທາງດ້ານຫຼັງຖ້ຳ ບົນເຂົາຖ້ຳນະ ປາກປ່ອງນະ ນ້ອຍສ່ຳໃດກະຢ່າ ນ້ອງຄິວລຸຍຄົນດຽວເລີຍ. ນ້ອງຄິວເປັນໃຜ? ນີ້ ຜູ້ນີ້ ນີ້ນະ ນ້ອຍໆ ເສື້ອສີດຳນີ້ນະ. ແລະ ທີ່ສຳຄັນຄືນ້ອງໄດ້ຮັບກຽດ ໄດ້ໄປນັ່ງຮ່ວມໂຕະດຽວກັນກັບອິນເຕີ ແລ້ວກໍອາຈານຕິງລີ ແລ້ວກໍມີທັງ ໜ້າຈະເປັນຫົວໜ້າສະມາຄົມກູ້ໄພສາຍໃຈລາວອີ່ຫຍັງຈັກຢ່າງແຫຼະທ່ານຜູ້ຊົມ ຄືຫົວກະທິກູ້ໄພທີ່ຈະເປັນຜູ້ປະສານງານ ຜູ້ປະຄັບປະຄອງໃຫ້ທີມກູ້ໄພໄທຢູ່ລາວໄດ້ໃນຄັ້ງນີ້ ໜ້າຈະເປັນກູ້ໄພນີ້ແຫຼະທ່ານຜູ້ຊົມ ໜ້າຈະເປັນກູ້ໄພສາຍໃຈລາວອີ່ຫຍັງຈັກຢ່າງນີ້ແຫຼະທ່ານຜູ້ຊົມ. ເວົ້າແລ້ວບາງຄົນກໍອາດຈະບໍ່ເຫັນພາບວ່າຜົນງານຂອງນ້ອງຄິວມີຄືແນວໃດ. ຖ້າພວກເຈົ້າເຫັນນີ້ ພວກເຈົ້າຊິອຶ້ງແນ່ນອນ. ສຳລັບຂ້ອຍຍັງອຶ້ງແລ້ວ. ອາຍຸພຽງແຕ່ 15 ປີ ພວກເຈົ້າຄິດເບິ່ງ ຈິດໃຈທີ່ເຂັ້ມແຂງ. ເຮົາອາຍຸ 20 30 ປີແມ້ ໃຫ້ເຮົາໄປຫ້ອຍໂຫນສະລິງລົງຖ້ຳຜູ້ດຽວນະ ປາກປ່ອງຖ້ຳແຄບໆນະ ບໍ່ກ້າ. ສຳລັບຂ້ອຍບໍ່ກ້າເດ້. ຢ່ອນໂຕລົງໄປແລ້ວ ເຮົາຈະໄປຮູ້ແນວໃດວ່າມີຫຍັງຢູ່ໃນຫັ້ນ? ຈະມີງູງ້ຽວຂ້ຽວຕະຂໍບໍ່ຢູ່ຫັ້ນ? ມີໄອ້ເຫຼືອມຖ້າຢູ່ຫັ້ນບໍ່? ຫ້ວຍ ແຕ່ວ່ານ້ອງຄິວ ເຮີ້ຍ ໃຈແຂງເໝືອນຫີນ ໃຈກ້າເໜືອອາຍຸຂອງຕົນເອງ. ທ່ານຜູ້ຊົມ FC ແຟນຄລັບ ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນວິນາທີ. ນ້ອງມີຜົນງານແນວໃດ? ນ້ອງຫ້ອຍໂຫນສະລິງແນວໃດ? ເກັ່ງສ່ຳໃດ? ປີນພູປີນຜາໄດ້ດີສ່ຳໃດ? ໄປຊົມຄລິບນີ້ນຳກັນເລີຍ. Walking on the, I don't know, five, then come out before eight, then we will come on the front. Because if I go in, the plan is I not come down. But since raining, if everyone go in, it's a risk. So they are faster, I'm slow. So then Ben and the Lao people go in the bank. I go, I think about it. So I go in, I don't want to come out. If everyone go in, we stuck. It's hard. Yeah! ດຽວໆ ຄ່ອຍກ່ອນ. ເບົາ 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 ຊະລໍ ຊະລໍ ເບົາ. ຢື້ອັນນີ້ກ່ອນ ອັນນີ້ໄດ້ກ່ອນ. ເອົາໂຣເລີກ່ອນ. ໂອເຄ ບ່ຽງໂຕຂອງອອກ. ດຽວໆ ມັນເກາະ. ເອົາໄຟສາຍໄປຄັບ. ໂອເຄ ໄປ ເກັບຂຶ້ນ. ໂອເຄ. ອັບ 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 ດີເຊັດ ອັບ. ໂອເຄ ຂຶ້ນໄດ້ຄັບ. ອັບ ເອົາ ໂອເຄ ດຶງຂຶ້ນມາໂລດ. ໂອເຄ ປີນ ພໍ ຕິດແຂນ ເບົາໆ. ຈັບນ້ອງ ຈັບມືນ້ອງນະ. ໄດ້ຢູ່ ໄດ້ຢູ່. ໄຟສາຍຫຼົ່ນ. ນີ້ ກູວ່າລະ. ລົງໄປເອົາ. ດຽວເອົານີ້ເອົາກັນມາເກາະ. ອັບ. ຄືຕອນທີ່ຕອນກູ້ໄພຍັງບໍ່ທັນຖອນທີມນະ ຂ້ອຍກໍຄິດວ່າເປັນກູ້ໄພໄທໃດ໋. ຂ້ອຍເຮັດໄປຄລິບໜຶ່ງແລ້ວ. ເພາະວ່າຫຍັງ? ອັນທີໜຶ່ງ ນ້ອງເກັ່ງ ປີນໄຕ່ເຂົາໄດ້ ບໍ່ຈົ່ມບໍ່ວ່າ ຮ່າງກາຍນີ້ຟິດເຕັມຮ້ອຍ. ຄົນຜູ້ເຖົ້າຍັງຖອຍກວ່ານ້ອງ. ອັນທີສອງນີ້ ຈິດໃຈເຂັ້ມແຂງ ບໍ່ຢ້ານບໍ່ກົວ ແຂ່ງຝົນໄດ້ ສູ້ກັບຜູ້ໃຫຍ່ໄດ້ ອາຍຸ 40-50 ປີໄດ້ ລົງຮູປາກປ່ອງຖ້ຳນ້ອຍໆໄດ້ນະ ອາຍຸ 15 ປີ. ພວກເຈົ້າຄິດເບິ່ງ ຄັນຖ້າພວກເຈົ້າອາຍຸ 15 ປີ ໃຫ້ພວກເຈົ້າໄປເຮັດພາລະກິດແບບນີ້ ຄິດວ່າພວກເຈົ້າກ້າບໍ່? ຄົນຍັງບໍ່ທັນບັນລຸນິຕິພາວະ ບໍ່ຮອດ 18 ປີ. ອັນນີ້ແຫຼະ ຈຶ່ງເຮັດໃຫ້ນ້ອງໄດ້ມານັ່ງຢູ່ກັບລະດັບອາຈານຕິງລີ ກູ້ໄພເມດຕາທຳ ແລະກະຫົວໜ້າສະມາຄົມກູ້ໄພຢູ່ທາງນະຄອນຫຼວງວຽງຈັນ ໄດ້ມານັ່ງຮ່ວມກັນ ໄດ້ມາປຶກສາຫາລື ຖາມວ່ານ້ອງອາດຈະເຂົ້າໃຈບໍ່? ນ້ອງສາມາດປະກອບຄຳຄິດຄຳເຫັນໄດ້ບໍ່? ກະອາດຈະບໍ່ໄດ້ ເພາະວ່າບໍ່ທັນບັນລຸນິຕິພາວະ, ແຕ່ວ່ານ້ອງມີພະລະກຳລັງ ມີໃຈທີ່ເຂັ້ມແຂງ. ການທີ່ນ້ອງໄດ້ນັ່ງຟັງໄປນີ້ ອະນາຄົດນີ້ ຄົນຄົນນີ້ນີ້ ອະນາຄົດໄກ ຖ້າເຮັດເລື່ອງກູ້ໄພນະ ໄກ. ເພາະວ່າກູ້ໄພທາງຝັ່ງລາວນີ້ ສ່ວນໃຫຍ່ນີ້ມີແຕ່ນັກປະດານ້ຳ ກັບກູ້ໄພຕາມທ້ອງຖະໜົນ ເຈັບເປັນເຫັນອຸ່ນ ງູງຽວຂ້ຽວຕະກໍເຂົ້າບ້ານເດີ ນູ້ນນີ້ນັ້ນ ລະແມ່ນຫາ. ແຕ່ອັນກູ້ໄພທີ່ຈະເປັນລັກສະນະຄືແອັດເວັນເຈີ ບຸກທະລຸຖ້ຳ ເຂົ້າທີ່ແຄບ ຫ້ອຍໂຫນສະລິງ ຍັງບໍ່ທັນມີ. ເພາະສະນັ້ນ ນ້ອງຄິວອາຍຸ 15 ປີ ຖ້າຝຶກຝົນຫຼໍ່ຫຼອມຈາກຈຸດນີ້ໄປໄດ້ ອະນາຄົດຂອງກູ້ໄພປະເທດລາວ ຂ້ອຍຄິດວ່າ ນີ້ ຂ້ອຍຄິດວ່າ ຍົກໂປ້ໃຫ້ເລີຍແຫຼະ. ອະນາຄົດຄົນແລກຂອງປະເທດລາວ ກໍຈະເປັນໄປໄດ້ ທ່ານຜູ້ຊົມ FC ແຟນຄລັບເອີຍເນາະ. ສຳລັບຄລິບນີ້ ກໍຖືວ່າເປັນຄວາມຄືບໜ້າ ເພາະວ່າເຂົາເຈົ້າເລີ່ມປະຊຸມກັນແລ້ວ ເລີ່ມວາງແຜນ ເລີ່ມປະຊຸມ ເລີ່ມຂີດ ເລີ່ມຂຽນ ນຳທີມງານໂດຍອາຈານຕິງລີ ເລີ່ມຂີດ ເລີ່ມຂຽນແລ້ວ. ອີກບໍ່ຊ້າ ອີກບໍ່ນານ ບໍ່ເກີນວັນສອງວັນນີ້ ເຮົາອາດຈະໄດ້ຍິນຂ່າວດີ ແລະ ເຜີໆອີກທີມໜຶ່ງໜ້າຈະຢູ່ລ່ອງແຈ້ງແລ້ວ ເພາະວ່າມື້ນີ້ໄດ້ຍິນຂ່າວໆວ່າທ້າວມືດ ຫຼືວ່າພູຜາ ຈະຂຶ້ນຖ້ຳອີກແລ້ວ. ຕອນນີ້ໜ້າຈະຂຶ້ນຖ້ຳແລ້ວກັບໝູ່ເພິ່ນວ່າຊັ້ນ. ຂຶ້ນໄປເຮັດຫຍັງ? ຫາກວ່າມີຄລິບມີຂ່າວ ຂ້ອຍກໍຈະນຳມາສະເໜີໃຫ້ພວກເຈົ້າໄດ້ຮັບໄດ້ຮູ້ອີກຄລິບໜຶ່ງກໍແລ້ວກັນ. ອັນນີ້ຄືຄວາມຄືບໜ້າລ່າສຸດ. ອາຈານຕິງລີຍັງຢູ່ວຽງຈັນ ຍັງບໍ່ທັນຂຶ້ນລ່ອງແຈ້ງເທື່ອເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດຕໍ່ການປະຊຸມ ຄັນຊິວ່າລັບກໍແມ່ນຄັ້ງນີ້ ແລ້ວກະນ້ອງຄິວໄດ້ເຂົ້າໄປຮ່ວມຄັ້ງນີ້. ພວກເຈົ້າມີແນວຄຳຄິດຄຳເຫັນຄືແນວໃດ? ຢາກສົ່ງກຳລັງແຮງໃຈ ສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ສະບາຍດີ.